ທັກທາຍສະບາຍດີພີ່ນ້ອງທີ່ຮັກທັງຫຼາຍໃນອົງພະເຢຊູຄຣິດເຈົ້າຂອງພວກເຮົາ. ຍິນດີຕ້ອນຮັບພີ່ນ້ອງເຂົ້າສູ່ລາຍການພອດແຄສ ລາຍການນີ້ທີ່ຈະເຮັດໃຫ້ພີ່ນ້ອງມີຄວາມເຊື່ອທີ່ເຕີບໂຕ. ຂ້າພະເຈົ້າເອງໃນມື້ນີ້ທີ່ຈະມາແບ່ງປັນພະຄຳຂອງພະເຈົ້າ ໃນພະຄຳພີພະນິມິດບົດທີ 2 ຂໍ້ທີ 12 ຫາຂໍ້ທີ 17. ຂ້າພະເຈົ້າຈະອະນຸຍາດອ່ານຂໍ້ທີ 15 ຫາ 17 ເນາະ. ໃນພະຄຳຂອງພະເຈົ້າໄດ້ຊົງກ່າວວ່າ, ຢ່າງດຽວກັນນີ້, ມີຄົນໃນພວກເຈົ້າປະຕິບັດຕາມຄຳສອນຂອງພວກນີໂກລາຍເຕ. ເຫດສະນັ້ນຈົ່ງກັບໃຈເສຍໃໝ່, ຖ້າບໍ່ດັ່ງນັ້ນ ເຮົາຈະມາຫາເຈົ້າໃນບໍ່ຊ້ານີ້ ແລະ ຈະຕໍ່ສູ້ຄົນເຫຼົ່ານັ້ນດ້ວຍດາບທີ່ອອກຈາກປາກຂອງເຮົາ. ຜູ້ໃດມີຫູຟັງ, ຈົ່ງຟັງຂໍ້ຄວາມທີ່ພະວິນຍານຊົງກ່າວແກ່ຄຣິສຕະຈັກທັງຫຼາຍ. ເຮົາຈະໃຫ້ມານາທີ່ເຊື່ອງໄວ້ແກ່ຜູ້ທີ່ມີໄຊຊະນະ ແລະ ຈະໃຫ້ຫີນຂາວແກ່ຜູ້ນັ້ນ. ໃນຫີນນັ້ນມີຊື່ໃໝ່ຈາລຶກໄວ້ ຊຶ່ງບໍ່ມີຜູ້ໃດຮູ້ ນອກຈາກຜູ້ທີ່ໄດ້ຮັບເທົ່ານັ້ນ. ນີ້ຄືຖ້ອຍຄຳຂອງພະເຈົ້າ. ຮ່ວມໃຈກັນອະທິຖານ. ພະເຈົ້າ, ຂອບຄຸນພະອົງສຳລັບຖ້ອຍຄຳທີ່ຈະມາເຖິງພວກລູກ. ຂໍໃຫ້ພະຄຳຂອງພະເຈົ້າທີ່ຈະປ່ຽນແປງຊີວິດຂອງພວກລູກ ແລະ ໃນເຊົ້າວັນນີ້ດ້ວຍ. ອະທິຖານໃນພະນາມເຢຊູຄຣິດເຈົ້າ. ເອເມນ. ຂອບຄຸນພະເຈົ້າເນາະ. ສຳລັບມື້ນີ້ຂ້າພະເຈົ້າເອງທີ່ຈະມາເວົ້າໃນຫົວຂໍ້ທີ່ວ່າ ມານາໃຫ້ແກ່ຜູ້ໄຊຊະນະ ແລະ ຜູ້ທີ່ມີຊື່ຈາລຶກໄວ້. ຂ້າພະເຈົ້າເມື່ອອ່ານພະຄຳຂອງພະເຈົ້າໃນພະຄຳພີນິມິດນີ້ແລ້ວ, ເປັນຈົດໝາຍທີ່ຂຽນໄປເຖິງຄຣິສຕະຈັກເມືອງເປກາໂມ. ຄຣິສຕະຈັກເປກາໂມເປັນຄຣິສຕະຈັກທີ່ພະເຈົ້າໄດ້ເນັ້ນໃຫ້ພວກເຂົາໄດ້ຍຶດໝັ້ນໃນຄວາມເຊື່ອຂອງພວກເຂົາ. ແລະ ເຮົາກໍຈະມາເບິ່ງຄວາມເຊື່ອຂອງຄຣິສຕະຈັກໃນເມືອງເປກາໂມ ສະທ້ອນໃຫ້ເຮົາແນວໃດແດ່ໃນຊີວິດຂອງພວກເຮົາ. ພີ່ນ້ອງ, ໃນຄຣິສຕະຈັກເມືອງເປກາໂມນີ້ ເປັນສູນກາງວັດທະນະທຳຂອງຊາວກຣີກ, ເປັນສູນກາງຄວາມຈະເລີນຮຸ່ງເຮືອງໃນໂລມຄືກັນໃນເວລານັ້ນ. ແຕ່ໃນເວລາດຽວກັນນັ້ນ ກໍເປັນເມືອງທີ່ເຕັມໄປດ້ວຍຮູບເຄົາລົບເທບນິຍາຍຕ່າງໆ ທີ່ຊາວກຣີກທີ່ເຄົາລົບບູຊາ, ແລະ ມັນກໍຈະເຕັມໄປດ້ວຍຮູບເຄົາລົບຢູ່ຕາມສະຖານທີ່ມຸມຕ່າງໆ ແລະ ກໍສະຖານທີ່ທີ່ຢູ່ທຸກແຈທຸກຫົນ. ດັ່ງນັ້ນ, ຄຣິສຕະຈັກເມືອງເປກາໂມຈຶ່ງຢູ່ໃນທ່າມກາງຮູບເຄົາລົບ. ແລ້ວນອກຈາກນັ້ນ, ພວກເຂົາກໍຢູ່ໃນຊ່ວງເວລາທີ່ຖືກການຂົ່ມເຫງເຊັ່ນດຽວກັນ. ເຂົາເຈົ້າຖືກການຂົ່ມເຫງຈາກຄົນທີ່ນັບຖືຮູບເຄົາລົບ ຫຼື ເຂົາຖືກຄົນຢິວທີ່ບໍ່ໄດ້ເຊື່ອໃນພະເຢຊູຄຣິດ ຫຼື ຈາກໂລມທີ່ຂົ່ມເຫງພວກເຂົາໃນຊ່ວງເວລານັ້ນ. ນີ້ຄືຄຣິສຕະຈັກເມືອງເປກາໂມທີ່ໄດ້ຮັບການຖືກຂົ່ມເຫງ. ອັນຊັ້ນຄືມີບົດຮຽນໃດແດ່ທີ່ເຮົາສາມາດຮຽນຈາກຄຣິສຕະຈັກນີ້? ຂ້າພະເຈົ້າເຊື່ອວ່າມີຫຼາຍສິ່ງຫຼາຍຢ່າງທີ່ໄດ້ບອກເຮົາ ແລະ ເຕືອນເຮົາຜ່ານທາງຄຣິສຕະຈັກເປກາໂມນີ້. ຖ້າພີ່ນ້ອງອ່ານຢູ່ໃນຂໍ້ທີ 13 ເຮົາຈະເຫັນເນາະ, ຢູ່ໃນຂໍ້ທີ 13 ເຮົາຮູ້ຈັກທີ່ຢູ່ຂອງເຈົ້າ, ຮູ້ວ່າທີ່ນັ້ນເປັນບັນລັງຂອງມານຊາຕານ. ເຈົ້າຍັງຍຶດຖືນາມຂອງເຮົາໄວ້ໝັ້ນ ແລະ ບໍ່ໄດ້ປະຕິເສດຄວາມເຊື່ອໃນເຮົາ, ແມ້ນວ່າໃນເວລາທີ່ອັນຕິປາ ຜູ້ເປັນພະຍານທີ່ສັດຊື່ຂອງເຮົາ ໄດ້ຖືກຂ້າເສຍໃນທ່າມກາງພວກເຈົ້າ ໃນບ່ອນທີ່ມານຊາຕານຢູ່ກໍຕາມ. ເຮົາຈະເຫັນວ່າພະເຈົ້າເນາະ ໄດ້ຮູ້ ແລະ ເຫັນ ແລະ ໄດ້ເວົ້າເຖິງຄວາມເຊື່ອຂອງພວກເຂົາ ແລະ ມີການຕອບສະໜອງແນວໃດແດ່ ໃນຊີວິດລະຫວ່າງຄວາມເຊື່ອຂອງພີ່ນ້ອງຄຣິສຕະຈັກເມືອງເປກາໂມຕໍ່ກັບຊີວິດຂອງພວກເຮົາ. ເຮົາຈະເຫັນວ່າສິ່ງທຳອິດທີ່ເຂົາເຈົ້າເຮັດຢູ່ໃນນີ້ຄື ຄຣິສຕະຈັກນີ້ຍຶດໝັ້ນໃນຄວາມເຊື່ອ ແລະ ຍອມສະຫຼະຊີວິດເພື່ອຮັກສາຄວາມເຊື່ອໄວ້. ພີ່ນ້ອງ ຢູ່ໃນຂໍ້ທີ 13 ເນັ້ນວ່າ ເຈົ້າຍັງຍຶດຖືນາມຂອງເຮົາໄວ້ ແລະ ບໍ່ໄດ້ປະຕິເສດຄວາມເຊື່ອ ໃນເຮົາ. ນີ້ຄືສິ່ງທີ່ວ່າແມ້ວ່າພວກເຂົາຈະເຈີບັນຫາ ຫຼື ການຂາບໄຫວ້ຮູບເຄົາລົບທີ່ຖືກການຂົ່ມເຫງຈາກຜູ້ຄົນເຫຼົ່ານີ້, ແຕ່ພວກເຂົາຍຶດໝັ້ນໃນຄວາມເຊື່ອ ແລະ ຍອມຈະສະຫຼະຊີວິດເພື່ອຮັກສາຄວາມເຊື່ອທີ່ມີໃນອົງພະຜູ້ເປັນເຈົ້າໄວ້. ພວກເຂົາໄດ້ໃຊ້ຊີວິດສະທ້ອນເຖິງຄວາມເຊື່ອໃຫ້ກັບພວກເຮົາຈົນເຖິງປັດຈຸບັນນີ້, ພີ່ນ້ອງ. ແລະ ຄຳຖາມຄື, ບົດຮຽນໃນຊີວິດຂອງພວກເຮົາ, ເຮົາຈະຮູ້ໄດ້ແນວໃດ ແລະ ເຮົາຈະບອກກັບຕົວເອງໄດ້ແນວໃດວ່າເຮົາຍຶດໝັ້ນໃນຄວາມເຊື່ອທີ່ມີໃນພະເຈົ້າ? ເຮົາສາມາດບອກໄດ້ວ່າເຮົາຈະຍຶດໝັ້ນ ແລະ ຍອມສະຫຼະຊີວິດຂອງຕົວເອງເພື່ອຮັກສາຄວາມເຊື່ອໄວ້ ເມື່ອເວລາເຮົາພົບກັບບັນຫາ, ເມື່ອເຮົາພົບກັບຄວາມຫຍຸ້ງຍາກ, ເມື່ອເຮົາພົບກັບຄວາມລຳບາກ ຫຼື ສະຖານະການທີ່ຖືກຂົ່ມເຫງເຮົາ, ແຕ່ເຮົາຍັງຍຶດໝັ້ນໃນຄວາມເຊື່ອຂອງພວກເຮົາໄວ້ໃນອົງພະຜູ້ເປັນເຈົ້າ, ເໝືອນກັບຄຣິສຕະຈັກເມືອງເປກາໂມ. ເຮົາສາມາດສະແດງຄວາມເຊື່ອ ແລະ ຍຶດໝັ້ນຄວາມເຊື່ອຂອງເຮົາໄວ້ໃນທ່າມກາງທີ່ມັນເຫວຫາຍໃນຊີວິດຂອງພວກເຮົາ. ພີ່ນ້ອງ, ຢູ່ໃນຂໍ້ທີ 14 ຂໍ້ທີ 15 ໄດ້ເວົ້າວ່າ, ແຕ່ເຮົາມີຂໍ້ຕໍ່ວ່າເຈົ້າບາງຂໍ້ດັ່ງນີ້, ຄືທີ່ນັ້ນມີບາງຄົນໃນພວກເຈົ້າຍຶດຖືຄຳສອນຂອງບາລາອາມ, ຜູ້ທີ່ໄດ້ສອນບາລາກ ເຖິງວິທີນຳພາຊົນຊາດອິດສະຣາເອນໃຫ້ເຮັດບາບ, ໂດຍຊັກຊວນພວກເຂົາໃຫ້ກິນອາຫານທີ່ຖືກຖວາຍແກ່ຮູບເຄົາລົບ ແລະ ໃຫ້ປະພຶດຜິດສິນທຳທາງເພດ. ຢູ່ໃນຂໍ້ທີ 14 ຂໍ້ທີ 15 ເຮົາຈະເຫັນວ່າເປັນຄຳສອນທີ່ຜິດໆ, ເປັນຄຳສອນທີ່ບິດເບືອນເນາະ. ຊັ້ນຄືກໍຈະມີອີກຄຳສອນໜຶ່ງ. ແຕ່ເຖິງຢ່າງໃດກໍຕາມ, ຢູ່ໃນຂໍ້ທີ 16 ເຮົາເຫັນວ່າ ແມ້ວ່າໃນຊ່ວງເວລາທີ່ເຮົາຈະເຮັດຜິດ ຫຼື ໄປເຊື່ອ ຫຼື ໄປຫຼົງຜິດກັບຄຳສອນທີ່ຜິດໆເບືອນໆ, ຢູ່ໃນຂໍ້ທີ 16 ໄດ້ມີທາງອອກໃຫ້ກັບພວກເຮົາ, ໃຫ້ເຮົາທີ່ຈະກັບໃຈໃໝ່. ຢູ່ໃນຂໍ້ທີ 16 ບອກວ່າ, ເຫດສະນັ້ນຈົ່ງກັບໃຈເສຍໃໝ່. ວ້າວ, ຂອບຄຸນພະເຈົ້າ ພີ່ນ້ອງ. ເມື່ອເຮົາເຮັດຜິດ, ເມື່ອເຮົາຫຼົງຜິດ, ເຊື່ອຜິດ, ພະເຈົ້າໄດ້ໃຫ້ໂອກາດເຮົາຈະກັບມາຫາພະເຈົ້າອີກຄັ້ງໃນຊີວິດຂອງພວກເຮົາ. ເອແມນ. ນີ້ຄືເຮົາຈະເຫັນໄດ້ຊັດເຈນວ່າ ພະເຈົ້າໄດ້ໃຫ້ໂອກາດເຮົາທີ່ຈະກັບໃຈມາຫາພະເຈົ້າອີກຄັ້ງ. ສະນັ້ນຄືມື້ນີ້ ຖ້າວ່າພີ່ນ້ອງຄົນໃດ ຫຼື ໃນຊີວິດຂອງພວກເຮົາ ທີ່ເຮົາຫຼົງເຊື່ອ ຫຼື ຫຼົງໄປໃນທິດທາງໃດ, ພະເຈົ້າໃຫ້ໂອກາດເຮົາທີ່ຈະກັບໃຈມາຫາພະອົງໃໝ່ອີກຄັ້ງ. ຢູ່ໃນຂໍ້ທີ 17 ເມື່ອເຮົາກັບໃຈແລ້ວ, ຢູ່ໃນຂໍ້ທີ 17 ເປັນຄຳສັນຍາທີ່ເຮົາຈະໄດ້ຮັບພະພອນຈາກພະເຈົ້າ. ຢູ່ໃນຂໍ້ທີ 17 ບອກວ່າ, ຜູ້ໃດມີຫູຟັງ, ຈົ່ງຟັງຂໍ້ຄວາມທີ່ພະວິນຍານຊົງກ່າວແກ່ຄຣິສຕະຈັກທັງຫຼາຍ. ເຮົາຈະໃຫ້ມານາທີ່ເຊື່ອງໄວ້ແກ່ຜູ້ທີ່ມີໄຊຊະນະ ແລະ ຈະໃຫ້ຫີນຂາວແກ່ຜູ້ນັ້ນ. ໃນຫີນນັ້ນມີຊື່ໃໝ່ຈາລຶກໄວ້, ຊຶ່ງບໍ່ມີຜູ້ໃດຮູ້ນອກຈາກຜູ້ທີ່ໄດ້ຮັບເທົ່ານັ້ນ. ນີ້ຄືພະພອນທີ່ພະເຈົ້າຈະໃຫ້ພວກເຮົາ ເມື່ອເຮົາຍຶດໝັ້ນຍຶດຖືໃນຄວາມເຊື່ອຂອງພວກເຮົາ, ສຸດທ້າຍເຮົາຈະໄດ້ຮັບພະພອນທີ່ມາຈາກອົງພະຜູ້ເປັນເຈົ້າ. ຊົນຊາດອິດສະຣາເອນໄດ້ຮັບມານາ, ແຕ່ຊີວິດຂອງພວກເຮົາຈະໄດ້ຮັບພະພອນທີ່ມາຈາກອົງພະຜູ້ເປັນເຈົ້າ ແລະ ມານາທີ່ພະເຈົ້າປະທານໃຫ້ກັບພວກເຮົາ. ພີ່ນ້ອງ, ພະເຢຊູຄຣິດ ພະອົງຊົງເປັນອາຫານແຫ່ງຊີວິດຂອງພວກເຮົາ. ເອແມນ. ສຸດທ້າຍ, ຂ້າພະເຈົ້າເອງຢາກຈະໜູນໃຈພີ່ນ້ອງ, ແມ້ວ່າພວກເຮົາຈະເຈີບັນຫາອຸປະສັກມາກມາຍ ຫຼື ການຂົ່ມເຫງ, ຂໍໃຫ້ເຮົາທີ່ຈະຍຶດໝັ້ນໃນຄວາມເຊື່ອ, ໃຫ້ເຮົາພິສູດຄວາມເຊື່ອ ແລະ ຍອມເສຍສະຫຼະຊີວິດເພື່ອຮັກສາຄວາມເຊື່ອ ແລະ ກັບໃຈໃໝ່. ພະເຈົ້າຈະໃຫ້ພະພອນໃນຊີວິດຂອງພວກເຮົາ. ເອແມນ. ນີ້ຄືພະຄຳຂອງພະເຈົ້າທີ່ມາເຖິງພວກເຮົາ. ຮ່ວມໃຈກັນອະທິຖານ. ພະເຈົ້າບິດາ, ພວກລູກສັນລະເສີນແດ່ພະອົງ. ຂອບຄຸນພະເຈົ້າສຳລັບຖ້ອຍຄຳຂອງພະເຈົ້າ ແລະ ແມ້ວ່າພວກລູກຈະເຈີການຂົ່ມເຫງອຸປະສັກ, ພວກລູກຈະຍຶດໝັ້ນໃນຄວາມເຊື່ອເໝືອນກັບຄຣິສຕະຈັກເມືອງເປກາໂມດ້ວຍພະເຈົ້າ. ພວກລູກຂອບຄຸນພະອົງທີ່ພະເຢຊູຄຣິດເປັນອາຫານແຫ່ງຊີວິດໃຫ້ກັບພວກລູກ. ພວກລູກຈຶ່ງອະທິຖານໃນພະນາມອົງພະເຢຊູຄຣິດເຈົ້າ. ເອແມນ, ເອແມນ. ຂອບຄຸນພະເຈົ້າ. ຂໍພະເຈົ້າອວຍພອນພີ່ນ້ອງທຸກໆຄົນດ້ວຍ.